ມາເບິ່ງຊາວບ້ານໄຖນາເນາະ ແຕ່ວ່າວິທີການໄຖນາຂອງອ້າຍເພິ່ນນີ້ ເລີ່ມໄຖຈາກຢູ່ເຄິ່ງກາງຂອງນາກ່ອນເນາະ ເຮົາຈະໄຖວົນອ້ອມໄປແບບນີ້ເລີຍ. ດຽວຈະພາໄປເບິ່ງເນາະ ມາເບິ່ງວິທີການໄຖນາວ່າເລີ່ມຕົ້ນຈັ່ງໃດເນາະ. ຫາກະເຫັນເປັນຄັ້ງແລກເນາະ ທີ່ວ່າເທັກນິກ ວິທີການໄຖນາແບບນີ້ນະ ເຮົາຈະໄຖເລີ່ມຕົ້ນຢູ່ກາງນາແບບນີ້ ແລ້ວກໍວົນອ້ອມໄປເນາະ.